ສິ່ງແວດລ້ອມ. ມື້ນີ້ໂຮງຮຽນມີກິດຈະກຳເກັບຂີ້ເຫຍື້ອຢູ່ນອກໂຮງຮຽນ. ຄູພານັກຮຽນໄປສວນສາທາລະນະ. ທ້າວບຸນມີເວົ້າວ່າ ໃຜຖິ້ມຖົງຢາງ, ຕຸກນ້ຳເປົ່າໃສ່ຕົ້ນດອກໄມ້ຫຼາຍແທ້. ຄູເວົ້າວ່າ ຄູຈະພານັກຮຽນເກັບຂີ້ເຫຍື້ອ. ຄູ ແລະ ນັກຮຽນພ້ອມກັນເກັບຂີ້ເຫຍື້ອໃສ່ຖົງຢາງ. ນັກຮຽນເອົາຂີ້ເຫຍື້ອຖິ້ມໃສ່ກະຖັງຂີ້ເຫຍື້ອ. ນັກຮຽນພາກັນລ້າງມືໃຫ້ສະອາດ. ຄູເວົ້າວ່າ ເຮົາຄວນຖິ້ມຂີ້ເຫຍື້ອໃສ່ກະຖັງຂີ້ເຫຍື້ອທຸກຄັ້ງ. ນັກຮຽນທຸກຄົນເວົ້າວ່າ ໂດຍ, ພວກຫຼານຈະຖິ້ມຂີ້ເຫຍື້ອໃສ່ກະຖັງຂີ້ເຫຍື້ອທຸກຄັ້ງ. ຄູດີໃຈ ແລະ ຍ້ອງຍໍຊົມເຊີຍນັກຮຽນ.